ຢາກຂະຈອນເລກສ່ວນໄດ້ ແນ່ນອນນັກຮຽນຈະຕ້ອງໄປເລົ່າບັ້ງສູດໃຫ້ເກັ່ງໆເນາະ. ຍົກຕົວຢ່າງວ່າ 48 ສ່ວນ 32 ຈະຂະຈອນແນວໃດເພື່ອໃຫ້ມັນເປັນເລກສ່ວນທີ່ງ່າຍດາຍຂຶ້ນເນາະ. ນັກຮຽນກໍຈະສົງໄສວ່າເຮັດແນວໃດນາຍຄູ? ສະນັ້ນຕ້ອງຜ່ານການຄູນເລກເປັນ, ຫານເລກເປັນ ແລ້ວກໍເລົ່າບັ້ງສູດໃຫ້ເປັນກ່ອນ. ແຕ່ຖ້າຫາກເລົ່າບັ້ງສູດບໍ່ຈື່ໃນຫົວເລີຍ, ສະນັ້ນຕ້ອງມີຫຼັງບັ້ງສູດໃຫ້ເບິ່ງຕັ້ງແຕ່ບັ້ງ 2 ຈົນຮອດບັ້ງ 9 ແລ້ວເຮົາກໍໄປເບິ່ງບັ້ງສູດເອົາເນາະ ວ່າ 48 ກັບ 32 ນີ້ມັນຢູ່ໃນບັ້ງສູດບັ້ງໃດດຽວກັນເນາະ. ນາຍຄູຍົກຕົວຢ່າງມາໃຫ້ກໍຄືບັ້ງສູດບັ້ງ 8 ເນາະ ມີທັງ 32 ແລະ ມີທັງ 48 ກໍຄືງ່າຍໆເນາະ ບັ້ງສູດບັ້ງ 8 ອັນດຽວກັນຢູ່ແລ້ວ. ສະນັ້ນເຮົາໄປເບິ່ງວ່າມັນຄູນກັບເລກຫຍັງ 48 ນີ້ແມ່ນໄດ້ມາຈາກ 8 ຄູນ 6 ເຮົາເອົາແຕ່ເລກ 6 ນີ້ມາຂຽນໃສ່ແນວນີ້. 32 ແມ່ນໄດ້ມາຈາກເລກ 8 ຄູນ 4 ເອົາແຕ່ເລກ 4 ນີ້ມາຂຽນໃສ່ ກໍຈະໄດ້ຢູ່ 6 ສ່ວນ 4. ສັງເກດເຫັນວ່າມັນເປັນຕົວເລກທີ່ໜ້ອຍລົງແລ້ວ ເຮົາສາມາດຮອນຕໍ່ໄດ້ອີກ ຫຼືວ່າຂະຈອນຕໍ່ໄດ້ອີກເນາະ ຍ້ອນວ່າ 6 ກັບ 4 ຍັງສາມາດຫານຕໍ່ໄດ້ຢູ່. ບໍ່ຫຼາຍເລື່ອງ ເມື່ອເປັນຈຳນວນທີ່ໜ້ອຍແບ່ງເຄິ່ງ ກໍຄືຫານ 2 ເລີຍເນາະ. 6 ຫານ 2 ຈະໄດ້ຢູ່ 3 4 ຫານ 2 ກໍຈະໄດ້ຢູ່ 2 ອອກຢູ່ 3 ສ່ວນ 2 ຂະຈອນຕໍ່ບໍ່ໄດ້ອີກແລ້ວເນາະ ເພາະວ່າ 3 ເປັນຈຳນວນມູນ. ຈຳນວນໃດທີ່ກາຍເປັນຈຳນວນມູນແລ້ວຈະບໍ່ສາມາດຂະຈອນຕໍ່ໄດ້ເນາະ. ຕໍ່ ບາດນີ້ ຂໍ້ນີ້ ບາດນີ້ນະ 15 ສ່ວນ 25 ໄປເບິ່ງບັ້ງສູດອີກຄືເກົ່າ ຢູ່ໃນບັ້ງໃດທີ່ສາມາດມີບັ້ງສູດ 15 ກັບ 25 ຢູ່ນຳກັນ? ປາສະຈາກຜູ້ໃດ ນັ້ນກໍຄືບັ້ງ 5 ມາເບິ່ງເນາະ 5 ຄູນ 1 ເປັນ 5 5 ຄູນ 3 ອອກ 15 ໂຕທີ່ໄດ້ກໍແມ່ນ 3 ແນວນີ້ເນາະ ບໍ່ລືມເນາະ. ໂຕທີ່ຄູນກັນແລ້ວອອກ 25 ກໍແມ່ນ 5 ສະນັ້ນເລກທີ່ໄດ້ກໍເລີຍເປັນເລກ 5 ອອກ 3 ສ່ວນ 5 ບໍ່ສາມາດຂະຈອນຕໍ່ໄດ້ ຍ້ອນວ່າເລກ 3 ເປັນຈຳນວນມູນ ເລກສ່ວນສິ້ນສຸດພຽງນີ້ເນາະ ຮອນໃຫ້ໜ້ອຍກວ່ານັ້ນບໍ່ໄດ້ອີກແລ້ວ. ບາດນີ້ ປ້າ ໂຕນີ້ໂຄດຫຼາຍເລີຍ 75 ສ່ວນ 50 ເນາະ ລົງທ້າຍດ້ວຍ 0 ແລະ ລົງທ້າຍດ້ວຍ 5 ແມ່ນຢູ່ໃນບັ້ງສູດບັ້ງ 5 ເທົ່ານັ້ນ ເຊິ່ງກໍເອີ້ນວ່າຫານຂາດໃຫ້ 5 ເນາະ ນຳກັນ. ເຮົາກໍໄປເບິ່ງບັ້ງສູດບັ້ງ 5 ຕໍ່ ນາຍຄູກໍໄດ້ສ້າງຍາວໃຫ້ເນາະ. ບັ້ງສູດບັ້ງ 5 ບໍ່ແມ່ນພຽງແຕ່ໃຫ້ຮອດ 10 ເທົ່ານັ້ນ ແຕ່ມັນຍັງສາມາດຄູນຂຶ້ນໄປໄດ້ຫຼາຍໆໂຕ. ນາຍຄູກໍເລີຍຄູນຈົນຮອດ 75 ສະນັ້ນກໍໄດ້ 15 ເນາະ 15 ຄູນ 5 ອອກ 75 ທັງລຸ່ມເດ້ເນາະ ຈະໄດ້ຢູ່ 5 ຄູນ 10 ອອກຢູ່ 50. ນາຍຄູກໍໄດ້ຫຼາຍນີ້ ເລກ 10 ນີ້ເອົາມາໃສ່. ສັງເກດເບິ່ງວ່າສາມາດຮອນຕໍ່ໄດ້ອີກບໍ່ເນາະ. ຖ້ານັກຮຽນສັງເກດດີໆ ມັນຈະສາມາດຮອນຕໍ່ໄດ້ໃນບັ້ງສູດບັ້ງ 5 ຄືເກົ່າ ນັ້ນກໍຄືເທົ່າໃດ? 5 ຄູນຫຍັງອອກ 15 ນີ້ເດ້ ຄູນ 3 ເລກທີ່ໄດ້ກໍແມ່ນເລກ 3 ເລກທີ່ອອກນັ້ນເອງ. ຂຽນເບື້ອງຊ້າຍເດີ. ຕໍ່ມາ 5 ຄູນຫຍັງອອກ 10 ມີບໍ່? ກໍມີນີ້ 5 ຄູນ 2 ນີ້ອອກ 10 ເລກທີ່ໄດ້ແມ່ນເລກ 2 ນີ້ ນີ້ ອອກ 3 ສ່ວນ 2 ຄືເກົ່າ. ອີ່ຫຍັງ? ອຸ້ຍ ອອກແຕ່ 3. ນາຍຄູໄດ້ເວົ້າໄປແລ້ວໃນຂໍ້ທີ 1 ວ່າ ຖ້າແມ່ນເປັນ 3 ຈຳນວນມູນບໍ່ສາມາດຂະຈອນຕໍ່ໄດ້ອີກແລ້ວ. ສະນັ້ນເລກສ່ວນໂຕນີ້ສິ້ນສຸດພຽງນີ້ ໄປຕໍ່ບໍ່ໄດ້ເນາະ ຈົບສ່ຳນີ້. ບັດຂໍ້ສຸດທ້າຍເດ້ ສະນັ້ນ 28 ສ່ວນ 35.